ປະເທດລາວອີ່ຫຍັງກໍພັດທະນາເບິດ ພັດທະນາຂີ້ກູນີ້. ເບິ່ງນະແມ່ ອັນນ້ຳມັນຫັ້ນນະ ຈັດການນະແມ່ ເລື່ອງສ່ຳນີ້ຍັງຈັດການບໍ່ໄດ້. ອັນພັດທະນານີ້ພັດທະນາອີ່ຫຍັງກ່ອນ? ງຶດແຮງເນາະ. ຂ່າວນີ້ມາອີກລະ. ຊ່ວງໜຶ່ງນີ້ເຮົາກະ ຊ່ວງທີ່ເພິ່ນເວົ້າທຳອິດເນາະ ເຮົາກະພຽງອອກມາແນະນຳ ເພື່ອວ່າຈະມີການປ່ຽນແປງ ໃຫ້ມີຄວາມເຂົ້າໃຈ ໃຫ້ມີຄວາມສຳນຶກແດ່ໃນບ້ານເກີດເມືອງນອນ ແຜ່ນດິນພໍ່ແມ່ເມືອງລາວ ວ່າບໍ່ມີຫຍັງດີ. ເຮົາກໍຈົນວ່າໄດ້ໃຫຍ່ໄດ້ເຕີບໂຕໃຫຍ່ມາ ກໍຖືວ່າບໍ່ມີບຸນບໍ່ມີຄຸນຫຍັງແດ່ນະບໍ ກັບປະເທດຊາດບ້ານເມືອງ. ເປັນເດັກບ້ານນອກຄອກນາ ໄດ້ໄປເຈີຄວາມຈະເລີນ ຕື່ນຊັ້ນນະບໍ ແບບນີ້ນະ. ແຕ່ວ່າມັນເປັນສ່ວນບຸກຄົນ ຄົນແບບນີ້ນະ ແບບວ່າຢາກສ້າງກະແສໃຫ້ຕົວເອງໃນທາງທີ່ລົບກັບປະເທດຊາດບ້ານເມືອງ ມັນບໍ່ແມ່ນແນວ. ເຂົາກໍເຮັດຄອນເທັນມາຫຼາຍຢູ່ເຈົ້າທ່ານຜູ້ຊົມ ທຸກຄົນກໍເຮັດມາຫຼາຍ ແຕ່ເພິ່ນນີ້ຢາກແປກຜິດປົກກະຕິແຮງອີ່ຫຼີອີ່ຫຼໍແທ້ໃດ໋. ຊ່ວງໜຶ່ງກໍຄືວ່າອອກມາຂໍໂທດຂໍຫຍັງແດ່ເດ້ ແຕ່ວ່າບໍ່ຮູ້ວ່າແມ່ນອີ່ຫຍັງອີກໄປພັດຈິດໃຈຂອງລາວ ແລ້ວອອກມາເວົ້າແບບນີ້ອີກ ບາດນີ້ມາທ່ຽວນີ້ແຮງໜັກຂຶ້ນຕື່ມເຈົ້າທ່ານຜູ້ຊົມ. ເວົ້າຄວາມຈົນແບບຫຍາບຄາຍເລີຍແຫຼະ. ໂອ້ ແບບນີ້ສັງຄົມນີ້ຄືຈະບໍ່ແຫຼະເນາະ ເບິ່ງຄັກເລີຍເດ້ເນາະ. ມີຜູ້ໜຶ່ງວ່າແອດມິນມາເກາະກະແສກິນນຳເຖົ້າຂຽວນີ້ ແອດມິນບອກເລີຍວ່າ ແອດມິນນີ້ສ້າງຊ່ອງມານີ້ຫຼາຍປີແລ້ວເນາະ ຫຼາຍປີສົມຄວນແລ້ວ. ໂອ້ ອີ່ຫຼີກໍບໍ່ໄດ້ແມ່ນວ່າຊິມາເກາະກະສອກກະແສອີ່ຫຍັງໃຜດອກ. ຄັນຫາກວ່າມັນບໍ່ ຟັງເບິ່ງແລ້ວມັນບໍ່ເໝາະສົມ ເພາະຍ້ອນຫຍັງ ບໍ່ເໝາະສົມແລ້ວຜິດເຮົາບໍ່? ຜິດ. ຄັນເວົ້າກ່ຽວກັບປະເທດລາວ ເຮົາກໍພົນລະເມືອງລາວຄົນໜຶ່ງເດ້ ທີ່ເຮົາເຫັນບ້ານເມືອງຢູ່ນີ້ ເຮົາຢາກໃຫ້ບ້ານເມືອງເຮົາສະຫງົບ ແມ່ນບໍ່? ເຮົາກໍຮູ້ວ່າບ້ານເມືອງເຮົາຖືກເຜົາຜານ ຖືກສົງຄາມມາຈັກປີ ກວ່າຈະມີການສ້າງສາພັດທະນາໄດ້ ບໍ່ແມ່ນເລື່ອງງ່າຍ. ຄັນຖາມວ່າບໍ່ພັດທະນາອີ່ຫຍັງຕ່າງໆຈັ່ງຊີ້ ກໍລອງເບິ່ງວ່າເຮົາສ້າງມານີ້ເນາະ ມັນໄດ້ປະມານຈັກປີແລ້ວເນາະ ແລ້ວກໍເປັນຫຍັງແດ່ທີ່ເປັນການຖ່ວງດຶງ ເຈົ້າກໍຕ້ອງໄປຊອກຂໍ້ມູນ ຊອກວິທີແນວໃດເຮົາຈະເຮັດເພື່ອປະເທດຊາດບ້ານເມືອງເຮົາໄດ້. ອັນນີ້ນະ ມີແຕ່ວ່າໃສ່ເອົາຢ່າງດຽວ. ກໍຢາກຖາມຢູ່ວ່າ ຄັນເວົ້າແບບນີ້ວ່າຮັກຊາດຫັ້ນນະ ແມ່ນປະກອບສ່ວນອີ່ຫຍັງແດ່ໃຫ້ກັບປະເທດຊາດບ້ານເມືອງ ນອກຈາກຄວາມວຸ່ນວາຍ? ຂ້ອຍບໍ່ໄດ້ຕ້ອງການ ອັນນີ້ຝາກເຖິງຜູ້ທີ່ເວົ້າວ່າເຮົາຫາກິນນຳເຖົ້າຂຽວນີ້ ຫາກິນນຳຄລິບເຂົາເຈົ້ານີ້ ບໍ່ໄດ້ຕ້ອງການ ມັນບໍ່ເຮັດໃຫ້ຂ້ອຍພໍມີຍອດເນາະ ບໍ່ໄດ້ດອກ 1 ໂດລາ 2 ໂດລາ ບໍ່ເອົາ ແມ້ແຕ່ໜ້ອຍໜຶ່ງກໍບໍ່ໄດ້. ເປັນຫຍັງລະຄືໃສ່ຮູບແບບໂຄສະນາຂຶ້ນ? ເອົ້າ ມັນກໍເສຍເວລາຄືກັນ. ເຮົາກໍເວົ້າໄປ ຄົນອື່ນເອົາຄລິບເຮົາໄປນີ້ ບໍ່ອຶດບໍ່ຢາກເດີເຈົ້າ. ແຕ່ເຂົາເອົາໄປໃນທາງທີ່ຖືກຕ້ອງ ເຂົາເອົາໄປໃນທາງທີ່ມັນສ້າງສັນ ເຮົາກໍບໍ່ເປັນຫຍັງ ເຂົາກໍເອົາຄລິບເຮົາໄປ. ແຕ່ນີ້ນີ້ກໍແຄ່ຢາກອອກມາຕ້ານແດ່ກໍວ່າໄດ້ຊະ. ຄັນຊິເວົ້າແບບວ່າແນະນຳໃຫ້ທ້າວນີ້ມີຄວາມຄິດປ່ຽນ ເຮົາບໍ່ຢາກຕ້ອງການໃຫ້ໃຜປ່ຽນ ໃຜກໍໃຫຍ່ເບິດພໍແຮງແລ້ວ. ບາງເທື່ອນີ້ເຮົາອາດຈະຄິດແບບວ່າ ເຂົາອາດຈະຫຼົງທາງໄປ ໃນຄັ້ງທຳອິດເຮົາກໍໄດ້ມາເວົ້າ ເພື່ອວ່າອີ່ຕົນເຂົາຫັ້ນເອງຫັ້ນແຫຼະ ຕົນພໍ່ອີ່ຕົນແມ່ເຂົາ ຮູ້ແລ້ວຕິວ່າມັນເປັນຈັ່ງໃດເນາະ. ຢ່າຊິເກັ່ງນາ ຢ່າຊິເກັ່ງນາ. ເຮົາແມ່ນຜູ້ໃດ? ເຮົາຮູ້ຈັ່ງໃດ? ເຮົາຮູ້ໄດ້ຈັ່ງໃດ? ເຮົາຮູ້ດີແນວໃດ? ຖ້າຫາກເຈົ້າຮູ້ ເຈົ້າເກັ່ງຫຍັງປານນັ້ນນະ ເປັນຫຍັງຈະຕ້ອງໄດ້ໄປຂາຍແຮງງານ? ເປັນຫຍັງຈະຕ້ອງໄດ້ໄປຂາຍແຮງງານໃນເຊີງຮູບແບບທີ່ວ່າ ເປັນຫຍັງຄືບໍ່ມີຄວາມສາມາດທີ່ໄປເຮັດລາເຮັດການ ຫາເງິນເດືອນອີ່ຫຍັງຕ່າງໆຢູ່ລາວ? ອັນເວົ້າແບບນີ້ ພໍ່ແມ່ພີ່ນ້ອງເຮົາຜູ້ທີ່ໄປຂາຍແຮງງານຢູ່ຕ່າງປະເທດ ບໍ່ແມ່ນວ່າເຈົ້າບໍ່ມີຄວາມຮູ້ໃດ ມີ. ພວກທ່ານນັ້ນນະມີຄວາມຮູ້ ທ່ານຈຶ່ງບໍ່ໄດ້ເຮັດເລື່ອງເຮັດລາວມາໃຫ້ກັບປະເທດຊາດບ້ານເມືອງ. ທ່ານກໍເອົາແຮງງານ ເອົາມັນສະໝອງໄປແລກເອົາ. ສ່ວນວ່າທ້າວນີ້ນີ້ໄປນະ ມັນບໍ່ແມ່ນແບບນັ້ນ ມັນໄປຊອກເລື່ອງໃຫ້ປະເທດຊາດບ້ານເມືອງເສຍຫາຍ. ເອົາຄວາມຈິງຊະ ຄູ່ມື້ນີ້ ສັງຄົມລາວຄູ່ມື້ນີ້ຄືຊິເໝັນຂິວແຮງເນາະເຈົ້າ. ເພາະວ່າຫຍັງ? ເພາະວ່າອອກມາຂໍໂທດ ສຸດທ້າຍມັນບໍ່ແມ່ນອອກມາຈາກຈິດສຳນຶກ. ຄົນຜູ້ນີ້ແມ່ນຄົນຊອກຫາເລື່ອງໃຫ້ກັບປະເທດຊາດບ້ານເມືອງ. ເອົາຕົງໆ ກໍແມ່ນຊອກເລື່ອງໃຫ້ກັບລາວເອງຫັ້ນແຫຼະ. ເອົ້າ ກະຢ່າເຖາະ ຍາກຢູ່ດອກ ເຈົ້າຊິວ່າແນວໃດເນາະ. ຄັນບໍ່ຫວັງວ່າຢາກກັບປະເທດຊາດບ້ານເມືອງກໍແລ້ວແຕ່ ກະບໍ່ຂໍເວົ້າຫຼາຍກວ່ານັ້ນ. ກ່ຽວກັບເລື່ອງນ້ຳມົກນ້ຳມັນນີ້ນາ ເພິ່ນກໍອອກຖະແຫຼງແຈ້ງການອອກມາ ຄັນບໍ່ເຮັດວຽກນີ້ ພວກເຮົາແຮ່ງຊິຍາກກວ່ານີ້ເດີ. ມັນບໍ່ແມ່ນເປັນນຳລັດຖະບານ ອັນນີ້ເຮົາກໍບໍ່ໄດ້ແມ່ນວ່າໄປປົກປ້ອງຜູ້ໃດ ກໍຄືຄວາມເປັນຈິງ ໃນທົ່ວໂລກເຂົາປະເຊີນກັບບັນຫາຄວາມເປັນຈິງ. ເຈົ້າກໍຮູ້ຢູ່ວ່າດຽວນີ້ມັນເປັນສົງຄາມ ເອີ້ນວ່າສົງຄາມໃນລະດັບພູມິພາກ ໃນຕາເວັນອອກກາງ. ຕ້ອງໃຊ້ຄຳວ່າພູມິພາກຊະ ບໍ່ແມ່ນສອງຊາດຕີຊາດໜຶ່ງ ອັນນີ້ມັນກໍຖືວ່າລວມກັນຢູ່ໃນຫັ້ນແຫຼະ. ແລ້ວປະເທດທີ່ເກີດສົງຄາມກັນແມ່ນເປັນປະເທດມະຫາອຳນາດທາງດ້ານນ້ຳມັນ ບ່ອນຜະລິດຖານໃຫຍ່ແທ້ໆແຫຼະ ຢູ່ໃນ ອັນນ່າ ປະເທດໃນກ່ຽວຂ້ອງກັນຫັ້ນ ບໍ່ວ່າຈະເປັນທັງ ອັນນ່າ ປະເທດຊາອຸ UAE ອີຣານ ຈັ່ງຊີ້ ແມ່ນບໍ່? ມາຈາກຫຼາຍປະເທດ ມາຜ່ານຊ່ອງທາງ ອັນນ່າ ສົນທາງ ອັນນ່າ ເຂົາຮ້ອງວ່າ ຮອມຸສ ມັນເປັນຊ່ອງແຄບ ອີຣານຄຸມຢູ່ແຖວນັ້ນນະ. ເພິ່ນກໍປະກາດແລ້ວວ່າ ແມ່ນໃຜຈະຂົນມາ ແມ່ນຈະຕ້ອງຖືກເບິດ. ສະນັ້ນເພິ່ນຫ້າມມາເປັນຫຍັງກໍບໍ່ເຮັດເນາະ ຄັນເຮັດໄປກໍຖືກຫັ້ນແຫຼະ ຂອງເພິ່ນຫ້າມແລ້ວ. ມັນກໍເລີຍສົ່ງຜົນມາວ່າ ບໍ່ມີໃຜສາມາດທີ່ຈະຂົນນ້ຳມັນ. ອີຣານເຂົາກໍປະກາດແລ້ວວ່າ ແມ້ແຕ່ຢົດໜຶ່ງ ຫຼືວ່າລິດໜຶ່ງ ກໍບໍ່ໃຫ້ລອດໄປໄດ້. ກໍຟັງເບິ່ງແຕ່ເທົ່ານັ້ນຕິລະ. ແລະ ລາວເຮົາເປັນປະເທດທີ່ນຳເຂົ້ານ້ຳມັນ 100 ເປີເຊັນ. ຄັນວ່າເພິ່ນບໍ່ເຮັດວຽກ ເປັນຫຍັງເພິ່ນຈັ່ງມີການຮ່ວມມືກັນກັບລັດຖະບານລາຊະອານາຈັກໄທ ແມ່ນບໍ່? ທ່ານນາຍົກໄທນີ້ ກໍຖືວ່າຍັງຄົງ ຊ່ວງນັ້ນແມ່ນສົ່ງນ້ຳມັນໃຫ້ກັບປະເທດລາວ ກໍຍ້ອນວ່າເພິ່ນມີກ່ຽວກັບການຮ່ວມມືກັນກ່ອນໜ້ານີ້ແລ້ວເນາະ. ກ້ວຍຄ້ຳໄມ້ ໄມ້ຄ້ຳກ້ວຍ ເຮົາເພິ່ງນ້ຳມັນ ເພິ່ນເພິ່ງໄຟຟ້າ ມັນອັນແລກປ່ຽນກັນໄປຢູ່ຫັ້ນແຫຼະ ກ່ຽວກັບວຽກງານ. ສິ່ງສຳຄັນກໍປະເທດບ້ານໃກ້ເຮືອນຄຽງ ມິດຕະພາບທີ່ດີຕໍ່ກັນນີ້ແຫຼະ ຊ່ວຍເຫຼືອເຊິ່ງກັນແລະກັນນີ້ແຫຼະ. ຄັນນອກຈາກນີ້ເພິ່ນກໍຍັງມີຈີນ ມີຫວຽດ ຫຍັງຕ່າງໆ ເພິ່ນກໍຂົນສົ່ງມາຢູ່ ກໍເຫັນຢູ່ຂ່າວ. ຄັນວ່າເພິ່ນບໍ່ເຮັດວຽກ ເພິ່ນບໍລິຫານບໍ່ເປັນຫັ້ນນາ ທ້າວເອີຍ ເປັນຫຍັງຈຶ່ງມີນ້ຳມັນມາຈາກຈີນ ຈາກຫວຽດນາມ? ເປັນຫຍັງຈຶ່ງມີຄັງເກັບນ້ຳມັນໄວ້ໄດ້? ເພິ່ນກໍຍັງອອກມາຊີ້ແຈງແລ້ວນີ້ນະ ເພິ່ນມີຄັງພຽງພໍໃນການບໍລິຫານນ້ຳມັນນີ້ນະ ແຕ່ຕ່າງແຕ່ວ່າມັນອາດຈະໄດ້ກຳນົດພຽງ ບໍ່ວ່າມັນຊິຕະຫຼອດໄປ ມັນມີກຳນົດຂອງມັນ ເລື່ອງນ້ຳມັນຫັ້ນນະ ຄືເພິ່ນບອກເນາະ ກ່ຽວກັບເລື່ອງນ້ຳມັນ ເພິ່ນວ່າພໍພຽງ ແລ້ວກໍເພິ່ນມາລົນນະລົງໃຫ້ເຮົານີ້ໃຊ້ຈ່າຍປະຢັດນ້ຳມັນ ກໍບໍ່ຟຸມເຟືອຍຫັ້ນແຫຼະ. ແນ່ນອນເຮົາຢູ່ໃນວິກິດນີ້ ເອີ້ນວ່າວິກິດເນາະ ກໍວ່າໄດ້ ເນື່ອງຈາກວ່າຫຍັງ? ສົງຄາມ. ຖ້າຫາກວ່າສົງຄາມບໍ່ຢຸດງ່າຍເດ້ ບໍ່ມີການນຳເຂົ້າສົ່ງອອກນ້ຳມັນຫຍັງຕ່າງໆໄດ້ ນຳເຂົ້າໄດ້ນີ້ ປະເທດທີ່ເພິ່ນສົ່ງໃຫ້ເຮົາ ເພິ່ນກໍມີໜ້ອຍລົງ ເພິ່ນບໍ່ສາມາດສົ່ງໃຫ້ເຮົາໄດ້ ເຮົາຈະເຮັດຈັ່ງໃດ? ຄັນຊັ້ນນະ ຄັນສົມມຸດວ່າຕອນເຮົາມີນ້ຳມັນຢູ່ນີ້ແລ້ວ ເຮົາປະຢັດຊ່ວຍກັນຫັ້ນນະ ຈາກທີ່ວ່າມັນໝົດໄວນີ້ ເຮົາກໍຈະຄ່ອຍພໍໜູນພໍຫຍັງໄປໄດ້. ແລະ ດຽວນີ້ນີ້ເພິ່ນກຳລັງຄົ້ນຄວ້າພິຈາລະນາ ແຕ່ຍັງບໍ່ທັນໄດ້ປະກາດເປັນທາງການວ່າ work from home ຫຼືວ່າເຮັດວຽກຢູ່ຫ່າງໄກ ເຮັດວຽກຢູ່ທາງໄກ. ນັ້ນກໍໝາຍຄວາມວ່າເຮັດວຽກບໍ່ແມ່ນຢູ່ຫ້ອງລາຫ້ອງການເນາະ ເຮັດວຽກຢູ່ເຮືອນຢູ່ຊານ ຄືຈັ່ງຊີ້ເຮົາຢູ່ນີ້ ເພື່ອບໍ່ໃຫ້ມີການເດີນທາງໄປມາ ໃຫ້ເຮັດວຽກຢູ່ເຮືອນ ຄ້າຍໆຄືກັນກັບຊ່ວງໂຄວິດ-19 ທີ່ວ່າທຸກຄົນຕ້ອງເຮັດວຽກຢູ່ບ້ານຢູ່ເຮືອນ ອີ່ຫຍັງກໍປະມານນັ້ນ. ແນ່ນອນ ຄັນເຮັດວຽກຢູ່ເຮືອນ ມັນກໍບໍ່ໄດ້ມີການເດີນທາງ ມັນກໍບໍ່ໄດ້ໃຊ້ຈ່າຍນ້ຳມັນ. ເປັນຫຍັງວ່າເພິ່ນບໍ່ເຮັດວຽກ? ເພິ່ນເຮັດ. ເຈົ້າແມ່ນຜູ້ໃດ? ເຈົ້າມີຄວາມຄິດ ອັນຄຳເວົ້າຈັ່ງຊີ້ນີ້ ໃຜກໍຫາກເວົ້າໄດ້ຢູ່ດອກທ້າວເອີຍ. ຄວາມຄິດບໍ່ຕີຕອງ. ບໍ່ແມ່ນວ່າການພັດທະນາປະເທດຊາດ ມັນຊິພັດທະນາໄດ້ບາດໜຶ່ງບາດດຽວ. ເຈົ້າເຫັນປະເທດທີ່ເຂົາພັດທະນາມາແລ້ວນະ ເຈົ້າຄິດບໍ່ວ່າເຂົາເຈົ້າພັດທະນາຈັ່ງໃດ ມັນດົນນານປານໃດເນາະ? ເພິ່ນພັດທະນາໄດ້ດີ ເຮົາກໍດີໃຈນຳ. ແຕ່ບ້ານເຮົາມັນກໍຕ້ອງໄດ້ເປັນລັກສະນະແບບນີ້ແຫຼະ ຄ່ອຍເປັນຄ່ອຍໄປ. ຄັນເກັ່ງຫຼາຍຫັ້ນນະ ເປັນຫຍັງຄືແບບຕ້ອງເປັນຈັ່ງຊັ້ນ? ເອົ້າ ອັນນີ້ນີ້ຂ້ອຍວ່າເຈົ້າຫຼົງຕົວເອງ ອັນນີ້ນະ ກຳລັງຫຼົງ. ແຕ່ຂ້ອຍຢ້ານວ່າ ຂໍເຕືອນໄວ້ ໃນນາມຄວາມຫວັງດີນີ້ ຍັງຍາກຫຼາຍໃດ໋ ຂ້ອຍວ່າເຈົ້ານະ ເນາະ. ຜ່ານມາເຮົາກໍຮູ້ສຶກວ່າເປັນຫ່ວງຄົນລາວນຳກັນ ເຮົາຮູ້ສຶກເປັນຫ່ວງວ່າ ບາງເທື່ອອາດຈະຫຼົງປາກຫຼົງເວົ້າອີ່ຫຍັງໄປ ໂດຍທີ່ບໍ່ໄດ້ໄຕ່ຕອງອີ່ຫຍັງຕ່າງໆມາ. ຄົນເຮົາມັນຜິດພາດ ບາງເທື່ອເຮົາກໍຜິດ ເຮົາອາດຈະມີຄືກັນເນາະ. ສຸດທ້າຍແລ້ວເຈົ້າກໍບໍ່ສຳນຶກ ຍັງມາສືບຕໍ່ດ່າໂດຍທີ່ບໍ່ມື່ນຫູມື່ນຕາ ໂດຍທີ່ບໍ່ມີຄວາມຮູ້ແທ້ໆນີ້. ອັນນີ້ນີ້ຄົນບໍ່ມີຄວາມຮູ້ແຕ່ອວດເກັ່ງ ເຂົາເອີ້ນຫັ້ນນະ. ບໍ່ມີຄວາມຮູ້ແຕ່ອວດເກັ່ງ. ນ້ຳມັນທຸກປະເທດໃນທົ່ວໂລກນີ້ ເຂົາໄດ້ຮັບຜົນກະທົບກັນເບິດ ມັນບໍ່ແມ່ນວ່າມີແຕ່ປະເທດລາວປະເທດດຽວ. ໂອ້ຍ ເມື່ອຍນຳເດເນາະ. ແຕ່ກໍຝາກເຖິງຜູ້ທີ່ວ່າຂ້ອຍມາຫາກິນນຳແບບນີ້ນະ ຄັນບໍ່ເປັນລັກສະນະແບບນີ້ອອກມາ ຂ້ອຍກໍບໍ່ເຮັດດອກຂ່າວຈັ່ງຊີ້ນະ ເສຍເວລາທຳມາຫາກິນຄືກັນ. ມັນບໍ່ພໍຊິເຮັດໃຫ້ຂ້ອຍຮັ່ງຂ້ອຍມີໄດ້ດອກ ອັນນີ້ນະ. ຮູ້ສຶກ ເຈົ້າທ່ານຜູ້ຊົມ ຄລິບນີ້ບໍ່ມີເນື້ອໃນສາລະອີ່ຫຍັງນະ ກະແຄ່ຢາກມາຕອບ. ຫຼາຍເທື່ອລະ ມີຄົນເວົ້າໃຫ້ເຮົາວ່າ ເຮົາກໍມາເກາະ ບໍ່ຢາກເກາະດອກ ຂອງບໍ່ເປັນຕານີ້ນະ. ແຕ່ວ່າເຫັນແລ້ວນີ້ນະ ອີກຢ່າງໜຶ່ງກໍຄືບວກກັນກັບທາງມາຄອມເມັນວ່າເຮົາຈັ່ງຊີ້ຈັ່ງຊີ້ ມັນກໍອົດບໍ່ໄດ້ທີ່ຈະມາບອກກັນເທົ່ານັ້ນເຈົ້າ. ເອົາ ສະຫຼຸບແລ້ວກະກຳໃຜກຳມັນເນາະ ໃຜເຮັດຫຍັງກະໄດ້ອັນນັ້ນຫັ້ນແຫຼະ. ເອົາຈັ່ງຊີ້ຊະ ເຮັດອັນໃດໄດ້ອັນນັ້ນ ຈື່ເດີ. ກະບໍ່ຈັກຊິເຕືອນກັນລະເນາະ ມີແຕ່ວ່າຕໍ່ໄປໃຜຢາກເຮັດຈັ່ງໃດກະເຮັດ ແລ້ວແຕ່. ທ່ານຜູ້ຊົມຕ້ອງຂໍອະໄພເນາະ ທີ່ອອກມາເວົ້າແບບນີ້.